ມື້ນີ້ມີໂອກາດໄດ້ເຮັດເລັບໜ້ອຍໜຶ່ງ ວ່າຊິໂຊແບບຢ່າງແຊມໂປຕິດເລັບສີ Color Streak. ຫຼາຍຄົນກໍຊິງົງວ່າ Color Streak ແມ່ນຫຍັງ? ມັນເປັນສີຕິດເລັບ ເຂົາເຈົ້າເຮັດຈາກສີທາເລັບແທ້ໆ 100% ເລີຍ. ຊິຕິດໂຊໃຫ້ເບິ່ງເດີ. ທຳອິດຫັ້ນ ເຮົາຕ້ອງເອົາອັນນັ້ນ ເຈ້ຍເຫຼົ້າເຊັດກ່ອນ ເຊັດເລັບໃຫ້ສະອາດດີ. ສີທາເລັບຄືຊິພໍດີກັບນິ້ວນາງກັບນິ້ວກາງ ຫຼືວ່ານິ້ວກ້ອຍເນາະ, ນິ້ວກ້ອຍກັບນິ້ວນາງ ລອງເບິ່ງກ່ອນ. ຫຼັງຈາກເຮົາເຊັດລຽບຮ້ອຍແລ້ວ ເຮົາກໍດຶງອັນນີ້ມາແທກນິ້ວ ແທກເລັບເຮົາລອງເບິ່ງວ່າມັນພໍດີກັບນິ້ວໃດ ແລ້ວເຮົາຈັ່ງຄ່ອຍຕິດ. ໂຕນີ້ມັນຊິຢາກນ້ອຍໄປໜ້ອຍໜຶ່ງ. ໂຕນີ້ນິ້ວນາງຊິພໍດີ ແລ້ວກໍດຶງເຈ້ຍປົກນີ້ອອກ, ດຶງເຈ້ຍປົກອອກ ແລ້ວຄ່ອຍມາດຶງອັນນີ້ອອກ. ແລ້ວຈັບໂລດ ບໍ່ຕ້ອງຢ້ານວ່າມັນຊິຂາດ ຫຼື ຊິຈີກ. ແລ້ວເຮົາກໍແປະໃສ່ຕາມນິ້ວເລັບຂອງເຮົາແບບຊີ້. ເອົາວາງລົງປຸບ ເອົາມືລູບແບບນີ້ໂລດ ເດ ພໍດີເລີຍ ພໍດີກັບນິ້ວນີ້. ແລ້ວກໍເອົາເລັບມື ຢິກໄປຕາມອັນນັ້ນເລັບ ຢິກມັນໂລດ ຢິກໃຫ້ມັນຂາດອອກ ບໍ່ຕ້ອງຢ້ານ. ນີ້ ແລ້ວມັນກໍຊິພໍດີກັບເລັບເຮົາ. ນີ້ ບາດນີ້ເລັບຂ້ອຍມັນສັ້ນ ຂ້ອຍຊິຕິດຕາມອັນນີ້. ແລ້ວໂຕທີ່ເຫຼືອນີ້ນະ ເຮົາເອົາເລັບມືຄົມໆມັນລົງໄດ້ ຄັນຖ້າວ່າມັນໃຫຍ່ໄປໜ້ອຍໜຶ່ງ. ນີ້ ລູບໆມັນໄປ. ຖ້າວ່າບໍ່ຢາກໃຊ້ເລັບ ເຮົາກໍໃຊ້ໂຕນີ້ໄດ້ ຍູ້ມັນເຂົ້າແບບຊີ້. ແລ້ວບາດນີ້ໂຕຍັງມີອີກນີ້ນະ ຂ້ອຍຊິຕິດໃສ່ເບື້ອງຂວາມື. ເພາະເລັບຂ້ອຍມັນສັ້ນ ເຮົາຕິດໄດ້ສອງເບື້ອງ. ຖ້າວ່າເລັບໃຜຍາວກະຕິດໄດ້ແຕ່ນິ້ວດຽວ ສຳລັບອັນໜຶ່ງ. ນີ້ເຮົາກໍແປະໃສ່ ແລ້ວກໍເອົາມືລູບມັນໄປ ລູບມັນລົງຕາມນີ້ ລູບໆມັນ. ແລ້ວບາດນີ້ເຮົາລູບໄປຕາມນີ້ ແລ້ວກໍເອົາເລັບຢິກມັນໂລດ ຢິກເຂົ້າໄປແບບຊີ້. ຫຼັງຈາກນັ້ນເຮົາກໍເອົາອອກ ແລ້ວໂຕທີ່ເຫຼືອນີ້ເຮົາກໍຢິກໄປຕາມນີ້ ລູບມັນໄປຕາມເລັບຂອງເຮົາ. ແລ້ວໂຕນິ້ວນາງ ເຮົາກໍມາຈັບໂຕນີ້ເບິ່ງ ແທກເບິ່ງວ່າມັນຊິເຂົ້າກັບໂຕໃດໄດ້ ນິ້ວໃດຂອງເຮົາໄດ້. ນີ້ມັນຢາກນ້ອຍໄປໜ້ອຍໜຶ່ງ ເຮົາມາໃສ່ຕາມ ແທກຕາມນິ້ວມືເຮົາ ຕາມນີ້. ໂຕນີ້ພໍດີ ພໍດີນິ້ວອັນກ້ອຍ. ແລ້ວເຮົາກໍດຶງອັນນີ້ອອກ ມັນຈະມີເຈ້ຍປົກມັນເດ້ ແລ້ວເຮົາກໍຄ່ອຍດຶງອອກ. ນີ້ ແລ້ວກໍມາແປະໃສ່ນິ້ວກ້ອຍ. ນິ້ວກ້ອຍຂ້ອຍນີ້ຄືຊິພໍດີເລີຍນີ້. ລູບມັນໄປບາດນີ້ ລູບມັນລົງ ແລ້ວເອົາປາຍນິ້ວມື ປາຍເລັບມືເຈົ້າຢິກມັນ. ຫຍິກມັນໄປ. ແລ້ວກໍລູບ. ຖ້າວ່າບໍ່ອັນນັ້ນ ມັນບໍ່ລະອຽດ ກໍເອົາຕົວນີ້ລູບລົງໄດ້. ລູບໄປຕາມນີ້. ເດ້ ເຮົາກໍໄດ້ລະ. ແລ້ວເຮົາກໍໄປໂຕທີ່ເຫຼືອນີ້. ຄ່ອຍດຶງມັນອອກ ແລ້ວກໍມາຕິດອີກເບື້ອງໜຶ່ງ. ໃຫ້ວາງລົງແບບຊີ້ ແລ້ວກໍລູບໄປຕາມນິ້ວ ແລ້ວກໍເອົາເລັບສັກມັນ. ເອົາປາຍເລັບສັກມັນໂລດ ມັນເອົາຄ່ອຍໆຂາດ ຈີກອອກ. ໂອ້ ໂຕນີ້ຢາກໃຫຍ່ເລັບນິ້ວກ້ອຍຂ້ອຍໜ້ອຍໜຶ່ງ ທີ່ມັນເຫຼືອໄປ ກໍເອົາເລັບລູບມັນໄປໄດ້. ລູບແລ້ວເຮົາກໍເອົາເລັບຂີດມັນໜ້ອຍໜຶ່ງ ແລ້ວມັນກໍຄ່ອຍໆອອກ. ແລ້ວເຮົາກໍຄ່ອຍໆເຄ່ຍໆມັນອອກ ແລ້ວກໍລູບມັນໄປຕາມນິ້ວເຮົາ. ຖ້າວ່າມັນຍັງບໍ່ລະອຽດກໍເອົາຕົວນີ້ເນັ້ນລົງອີກກໍໄດ້. ແລ້ວລະບັດນີ້ ແຕ່ຄັນຖ້າວ່າເຈົ້າບໍ່ໝັ້ນໃຈ ມັນຍັງມີອັນແນວຕິດຢູ່ປາຍເລັກນ້ອຍ ໃຫ້ເຈົ້າໃຊ້ໂຕນີ້ຖູກໍໄດ້ ຫຼັງຈາກແລ້ວ ຖູໄປໜ້ອຍໜຶ່ງ ຖູໄປຕາມນີ້ເດ້. ກະເອົາມັນລະອຽດ ແລ້ວກະມາເບິ່ງອີກນິ້ວໜຶ່ງ ເຮົາກໍຄ່ອຍໆຖູມັນ. ຖູມັນໄປຕາມເຮົາຕິດນີ້ໄດ້. ນີ້ກໍລະອຽດລະ. ນີ້ ເດ້ ແລ້ວລະ ຕິດງ່າຍໆ ແລ້ວໄວ.